ແຂວງຈຳປາສັກ ແລະ ແຂວງອັດຕະປື ໄດ້ໃຫ້ບໍລິສັດຈີນເຂົ້າມາສຳປະທານຜູກຂາດຊື້ໝາກຈອງບານນຳຊາວບ້ານແຕ່ພຽງບໍລິສັດດຽວ, ໂດຍບໍ່ໃຫ້ບໍລິສັດອື່ນເຂົ້າມາເກັບຊື້ນຳຊາວບ້ານ. ຜູ້ທີ່ຂາຍໝາກຈອງຢູ່ແຂວງພາກໃຕ້ທ່ານໜຶ່ງໄດ້ໃຫ້ຂໍ້ມູນຕໍ່ເອເຊຍເສລີວ່າ, ນັບແຕ່ປີ 2025 ຫາ 2026 ແຂວງຈຳປາສັກ ແລະ ແຂວງອັດຕະປື ໄດ້ໃຫ້ບໍລິສັດຈີນເຂົ້າມາເກັບຊື້ໝາກຈອງບານນຳຊາວບ້ານແຕ່ພຽງບໍລິສັດດຽວເທົ່ານັ້ນ. ບໍລິສັດຈີນສາມາດກຳນົດລາຄາໄດ້ເອງ ໂດຍບໍ່ມີການແຂ່ງຂັນເລື່ອງລາຄາກັບບໍລິສັດອື່ນ, ແຕ່ຖ້າບໍລິສັດອື່ນ ຫຼືວ່າບຸກຄົນອື່ນຈະມາຮັບຊື້ໝາກຈອງນຳຊາວບ້ານ, ຕ້ອງໄດ້ຈ່າຍເງິນໃຫ້ບໍລິສັດຈີນ 15,000 ກີບຕໍ່ກິໂລກຣາມ, ໃນຂະນະທີ່ລາຄາໝາກຈອງຕາກແຫ້ງແມ່ນ 300,000 ຫາ 350,000 ກີບຕໍ່ກິໂລກຣາມ. ສ່ວນວ່າຢູ່ແຂວງສາລະວັນ ແລະ ແຂວງເຊກອງ ມີການເປີດຂາຍໝາກຈອງກັນຢ່າງເສລີ, ທຸກຄົນສາມາດຊື້ຂາຍກັນໄດ້ໃນລາຄາ 400,000 ກີບ. ສະນັ້ນ ຊາວບ້ານຢູ່ແຂວງອັດຕະປື ແລະ ແຂວງຈຳປາສັກ ຈຶ່ງເອົາໝາກຈອງມາຂາຍຢູ່ແຂວງສາລະວັນ ແລະ ແຂວງເຊກອງ. ຍ້ອນວ່າໝາກຈອງມີລາຄາດີ, ຊາວບ້ານຈຳນວນໜຶ່ງຈຶ່ງເລືອກເກັບເອົາແບບດັບສູນ ດ້ວຍການຟັນຕົ້ນ ຫຼື ຟັນງ່າຂອງມັນລົງມາ ແລ້ວເກັບເອົາ, ແທນທີ່ຈະເກັບເອົາໃນເວລາທີ່ມັນຫຼົ່ນລົງ ຫຼືວ່າໄປສັ່ນງ່າເອົາ ແລ້ວຈຶ່ງເກັບເອົາ. ຢູ່ແຂວງຈຳປາສັກ, ເຈົ້າໜ້າທີ່ມີການປັບໃໝຊາວບ້ານຜູ້ທີ່ເອົາໝາກຈອງດິບມາຂາຍ. ໃນຂະນະທີ່ຢູ່ແຂວງອັດຕະປືກໍໄດ້ອອກຂໍ້ຫ້າມເລື່ອງການເກັບໝາກຈອງໃນວັນທີ 6 ເມສາ 2026 ທີ່ຜ່ານມາ. ໝາກຈອງເປັນພືດເສດຖະກິດ, ເປັນເຄື່ອງປ່າຂອງດົງທີ່ຊາວບ້ານເກັບເອົາໄປຂາຍ, ແລ້ວມີພໍ່ຄ້າມາຮັບຊື້ສົ່ງອອກໄປຂາຍຢູ່ປະເທດຫວຽດນາມ ແລະ ຈີນ. ວ່າກັນວ່າໝາກຈອງນຳໄປຜະລິດຢາພື້ນເມືອງ.